ຂໍຈະເລີນພອນຍາມເຊົ້າພໍ່ແມ່ອອກເນາະ. ໃນເວລານີ້ກະຕາມເຄີຍ ຕາມທີ່ເຄີຍ ຕາມທີ່ໄດ້ນັດໝາຍກັນ 6 ໂມງເຊົ້າ ທັກທາຍສະບາຍດີຕອນເຊົ້າເນາະ. ລົງມາຮັບສິນຮັບພອນ ຮັບເອົາສິ່ງດີໆເຂົ້າໃນຊີວິດ ໃຫ້ມີຈິດໃຈແຈ່ມໃສ. ຍາດໂຍມຟັງກັນຈາກໃສແດ່ເນາະ ອັນນີ້ເນາະ ຈາກໃສເນາະ? ໂຍມພໍ່ໂຍມແມ່ ໂຍມພີ່ໂຍມເອື້ອຍໂຍມອ້າຍ ທັກທາຍສະບາຍດີເດີ. ສະບາຍດີເຊົ້າຂອງວັນອາທິດ. ມື້ນີ້ກະເປັນວັນພະ ເປັນວັນພະ ຍາດໂຍມຍາດທຳທ່ານໃດທີ່ເຂົ້າມາສວດມົນພາວະນາ ມາຟັງທຳ ກໍອະນຸໂມທະນາບຸນເນາະ. ມື້ນີ້ເປັນມື້ 8 ຄ່ຳ ວັນພະນ້ອຍ. ທັກທາຍສະບາຍດີຍາມເຊົ້າຂອງວັນໃໝ່ ເປັນວັນພະ ຈິດແຈ່ມໃສ ພາວະນາຍິນດີເນາະ. ຂໍຈະເລີນພອນ ຍາດໂຍມຍາດທຳທ່ານໃດທີ່ເຂົ້າມາຮັບຊົມ ກໍອະນຸໂມທະນາສາທຸບຸນ. ມື້ນີ້ກໍຈະພານ້ອງສາມະເນນສວດມົນປົກກະຕິຄືເກົ່າເນາະ. ພໍ່ອອກແມ່ອອກ ທ່ານໃດທີ່ຕື່ນນອນແລ້ວ ກຳລັງໄປເຮັດວຽກເຮັດງານເນາະ ກະ ພະອາຈານກໍເປັນລ່ຳກຳລັງໃຈໃຫ້. ມື້ກ່ອນກໍມີແມ່ອອກພໍ່ອອກໂທມາຖາມ ໂອ້ ອາຈານເຮັດຈັ່ງໃດເນາະ ຄັນວ່າຊິໝົດໜີ້ໝົດສິນເທື່ອນີ້ ຄັນວ່າມີຢູ່ 500 600 ລ້ານ ແຕ່ຂ້ານ້ອຍນີ້ນາ ຄ້າຂາຍ ເຮັດຄ້າເຮັດຂາຍ ຄ້າຂາຍ ຮູ້ບໍ່ຂາຍຫຍັງ? ແມ່ອອກເພິ່ນວ່າຄ້າຂາຍຂະໜົມ ຂາຍຂະໜົມມື້ໄດ້ມື້ລະ 2-3 ແສນ ອາຈານເອີຍ ເຮັດຈັ່ງໃດຈະໝົດໜີ້ໝົດສິນ? ໂອ້ ເນາະ ແມ່ອອກເນາະ ພໍ່ອອກເນາະ ອັນນີ້ກໍຍາກເດ້ເນາະ ໜີ້ 500 ລ້ານ ສ້າງມາໜີ້ 500 ລ້ານ ແຕ່ຫາເງິນໄດ້ມື້ແສນສອງແສນ ຢາກໃຫ້ໝົດໜີ້ ອາຈານກໍຍອມເດ້ແມ່ອອກ. ຖ້າເຮົາເປັນໜີ້ຫຼາຍ ເຮົາຕ້ອງເຮັດທຸລະກິດ ລົງມືເຮັດສິ່ງທີ່ມັນໄດ້ຫຼາຍ ມັນຈຶ່ງໝົດໜີ້. ແຕ່ຖ້າເຮົາເປັນໜີ້ຫຼາຍ ແຕ່ເຮັດສິ່ງທີ່ມັນໄດ້ເລັກໆນ້ອຍໆ ພໍກະເທີນ ມັນກໍບໍ່ຈຸກໜີ້ ພໍ່ແມ່ອອກເອີຍ. ເຮັດທຸລະກິດໃຫຍ່ກໍໝົດໜີ້ໄວ ແຕ່ກໍມີຄວາມສ່ຽງ. ເຮັດທຸລະກິດນ້ອຍ ຄ້າຂາຍທຳມະດາ ມັນກໍນານໝົດເນາະ. ແມ່ນເຮັດແຕ່ຖ້າ ນັ່ງຖ້າ ແຕ່ເຂົາເອົາເງິນມາໃຫ້ນີ້ບໍ່ມີ ບໍ່ໝົດໜີ້ເດ້ເນາະ. ຕ້ອງອອກຫາເງິນ ຕ້ອງໄປຫາເງິນ ເຮົາຕ້ອງໄປຫາເງິນ ບໍ່ຕ້ອງໃຫ້ເງິນມາຫາເຮົາ. ແມ່ນແບບໃດ? ບໍ່ແມ່ນວ່າເຮົາຊິນັ່ງຢູ່ຮ້ານມື້ໜຶ່ງໄດ້ແສນສອງແສນ ມັນບໍ່ໝົດໜີ້ຈັກເທື່ອ. ເຮົາຕ້ອງໃຊ້ແບບຫຍັງ? ຫາເງິນຫຼາຍທາງ ຫາເງິນຫຼາຍທາງ ຫາເງິນຫຼາຍຊ່ອງທາງ ຫຼາຍຫົນທາງ ເພື່ອຈະມາໜູນຄອບຄົວ ເພື່ອຈະມາປັບໃຊ້ໜີ້ໃຊ້ສິນໃຫ້ເຮົາໄດ້. ຢ່າງເຊັ່ນ ເຮົາຂາຍຂອງມື້ໄດ້ແຕ່ 2 ແສນເນາະ ເຮົາກໍເປີດຮ້ານໄວ້ໃຫ້ລູກໃຫ້ຫຼານຂາຍກໍໄດ້. ເຮົາກໍໄປເຮັດງານອັນໃໝ່ ໄປເຮັດວຽກອັນໃໝ່ເສີມ ຫຼືວ່າເຮັດອາຊີບເສີມ ໂດຍການທີ່ຂາຍອອນລາຍ ຫຼືວ່າໂດຍການທີ່ເຮັດວຽກເສີມຂາຍສົ່ງ ຫຼືວ່າເປັນການຂາຍຂອງ ໂດຍການທີ່ເຮົາມາແພັກ ແລ້ວເອົາໄປສົ່ງໃຫ້ ກໍເປັນອາຊີບເສີມອີກຢ່າງໜຶ່ງ. ເປັນການຫາລາຍໄດ້ໃຫ້ກັບຄອບຄົວຢ່າງໜຶ່ງ. ບໍ່ຊັ້ນໜີ້ສິນທີ່ແມ່ອອກພໍ່ອອກມີ 400-500 ລ້ານ ມັນບໍ່ໝົດເດ້ເນາະ. ເຮັດທຸລະກິດ ລົງທຸລະກິດໃນສິ່ງໃດສິ່ງໜຶ່ງທີ່ມັນເປັນໄປໄດ້. ການທີ່ເຮົາຊິເຮັດແນວໃດໃຫ້ມັນໄດ້ເງິນ ຖ້າເຮົາຫາແຕ່ທາງດຽວ ມັນບໍ່ໄດ້ ບໍ່ກຸ້ມເນາະ ບໍ່ກຸ້ມຄອບ ບໍ່ກຸ້ມຄົວ ບໍ່ກຸ້ມ ມັນກຸ້ມໄດ້ແຕ່ຕົນເອງ ແຕ່ເວລາລູກເມຍຄອບຄົວມັນບໍ່ກຸ້ມ. ດັ່ງນັ້ນຕ້ອງຫາຫຼາຍຊ່ອງທາງ ຊ່ອງທາງໃດທີ່ມັນສາມາດຜະລິດເງິນໃຫ້ເຮົາໄດ້ ເຮົາລົງມືເຮັດ ລົງມືທຳ ເຮົາລອງເຮັດເບິ່ງ ບໍ່ຕ້ອງວ່າຖ້າ ລໍຖ້າ ລົງມືເຮັດແລ້ວຊິເຫັນຜົນ. ເພິ່ນວ່າ ພາສາບາລີເພິ່ນເວົ້າວ່າ ອັດຕາຫິ ອັດຕະໂນ ນາໂຖ ເຈົ້າແລເປັນທີ່ເພິ່ງຂອງເຈົ້າເອງ. ຫາກວ່າເຈົ້າບໍ່ລົງມືເຮັດ ເຈົ້າກໍບໍ່ມີຜົນ ເຈົ້າກໍບໍ່ປະສົບຜົນສຳເລັດຈັກເທື່ອ. ດັ່ງນັ້ນ ຢາກໃຫ້ມັນສຳເລັດ ສິ່ງໃດກໍຕາມ ພໍ່ອອກແມ່ອອກ ສິ່ງໃດກໍຕາມ ບໍ່ວ່າຈະເປັນການງານ ບໍ່ວ່າຈະເປັນທຸລະກິດ ບໍ່ວ່າຈະເປັນວຽກງານໃດກໍຕາມ ແມ້ແຕ່ພະອາຈານມານັ່ງສວດມົນນີ້ນະ ພະອາຈານກໍຕ້ອງໄດ້ລຸກມາສວດເອງເດ້ ມັນຈຶ່ງໄດ້ບຸນ. ໃຜສວດຜູ້ນັ້ນກໍໄດ້ ໃຜເຮັດຜູ້ນັ້ນກໍເປັນ. ທຸລະກິດກໍຄືກັນ ພວກເຮົາ ເຮົາເຮັດ ເຮົາລົງມື ໜຶ່ງ ຕັ້ງເປົ້າໝາຍ ສອງ ຫາລູກຄ້າ ສາມ ສິນຄ້າຂອງເຮົານັ້ນມີຄຸນນະພາບ ເວົ້າຈາໄພເລາະ ສະເໜາະຫູ ສິນຄ້າດີມີຄຸນນະພາບ ສາມ ຕັ້ງເປົ້າໝາຍ ເປົ້າໝາຍທີ່ລູກຄ້າຂອງເຮົາທີ່ຈະວາງເປົ້າໄວ້ແນວໃດ ເປົ້າໝາຍຂອງລູກຄ້າເຮົານັ້ນມີຜູ້ໃດ ມີກຸ່ມໃດແດ່ ເຮົາກໍວາງເປົ້າ ເປົ້າແລ້ວກໍຕີເປົ້າໝາຍ ຕີການຕະຫຼາດ ຕີເຮັດໃຫ້ມັນແຕກ ເພື່ອໃຫ້ສິນຄ້າຂອງເຈົ້ານັ້ນມັນໄດ້. ເມື່ອມີຄົນຮູ້ຈັກ ເມື່ອມີຄົນນິຍົມຊົມຊອບ ສິນຄ້າຂອງເຈົ້າເປັນທີ່ນິຍົມຊົມຊອບ ສິນຄ້າເຈົ້າກໍໄດ້ຂາຍດີ. ແຕ່ຖ້າເຮົານັ່ງລ້າໆ ແຕ່ລະມື້ແຕ່ລະມື້ບໍ່ເຮັດຫຍັງນີ້ນະ ນັ່ງລ້າໆ ກິນລ້າໆ ກິນລະນອນ ກິນລະນອນນີ້ນະ ໂອ້ຍ ໝົດຊາດນີ້ກໍບໍ່ໝົດໜີ້ເດີ ແມ່ອອກເດີ. ທີ່ແມ່ອອກເພິ່ນຖາມ ພໍ່ອອກເພິ່ນຖາມວ່າ ໂອ້ ຂ້ານ້ອຍເປັນໜີ້ຫຼາຍ ເປັນໜີ້ 700-800 ລ້ານ. ຂ້ານ້ອຍ ອາຈານໄດ້ຖາມວ່າ ແລ້ວແມ່ອອກເຮັດຫຍັງຢູ່ແຕ່ລະມື້? ໂອ້ ຂ້ານ້ອຍກະຄ້າຂາຍທຳມະດານີ້ນະອາຈານ ຂາຍຂະໜົມນີ້ນະ ໄດ້ມື້ລະແສນສອງແສນກີບ ພໍໄດ້ຊື້ເກືອແປ້ງນົວ. ໂອ້ ອາຈານລະວ່າ ຄັນຈັ່ງຊັ້ນບໍ່ໝົດໜີ້ຈັກເທື່ອເດ້ແມ່ອອກ. ຄັນຈັ່ງຊັ້ນມັນບໍ່ໝົດໜີ້ເດ້ ກໍຕ້ອງເລີຍຫັນປ່ຽນ ລອງຫັນປ່ຽນເບິ່ງ. ຫຼັງຈາກທີ່ເຮົາຂາຍຂະໜົມ ເຮົາກໍໄປເຮັດອັນໃຫຍ່ຂຶ້ນ ຫຼືວ່າຂາຍຂະໜົມກັບຂາຍໄປ ເຮົາຂາຍເສີມດ້ວຍເຄື່ອງອັນໃດອັນໜຶ່ງ ເພື່ອໃຫ້ມັນເສີມເປັນຫົນທາງຫາເງິນໃຫ້ເຮົາເພີ່ມເນາະ ພໍ່ອອກແມ່ອອກເນາະ. ຈະເລີນພອນໂຍມພໍ່ໂຍມແມ່ໂຍມພີ່ທຸກທ່ານທຸກຄົນເດີ. ມື້ນີ້ເອົາບຸນເອົາກຸສົນມາຝາກເນາະ ເພາະວ່າມື້ນີ້ຍາດໂຍມໄດ້ຖາມທ່ານທີ່ ເອົ້າ ເນາະ ມືຖືພະອາຈານມັນບໍ່ເດ້ງເນາະ ມັນບໍ່ເດ້ງຂຶ້ນ. ເອົາລະ ກ່ຽວເຂົ້າມາສູ່ການສວດມົນພາວະນາ ພໍ່ແມ່ອອກ. ການສວດມົນພາວະນານີ້ເປັນຜົນດີໄດ໋ ເປັນຜົນດີ. ເປັນຫຍັງຈຶ່ງວ່າເປັນຜົນດີ? ເປັນຜົນດີຕໍ່ຕົນເອງ. ເພາະຫຍັງ? ເປັນການພັດທະນາຈິດໃຈ ເປັນການຝຶກຕົນເອງ ເປັນການຝຶກຄວາມພຽນ ຝຶກຂັນຕິ. ຄວາມພຽນກໍຄືວິລິຍະ ຄືຄວາມພາກພຽນ. ຫາກເຮົາມີຄວາມພາກພຽນຕໍ່ສິ່ງໃດສິ່ງໜຶ່ງແລ້ວນະ ມັນຍ່ອມເປັນອານິສົງ ມັນຍ່ອມເປັນພະລັງ. ຫາກເຮົາມີຂັນຕິ ຄວາມອົດທົນແລ້ວ ເອົາສອງຢ່າງນີ້ພໍເຮົາ ຂັນຕິ ແລະ ວິລິຍະ ຄວາມພາກພຽນ ແລະ ຄວາມອົດທົນ ເຮັດອັນໃດກໍສຳເລັດ. ລົ້ມແລ້ວລຸກ ຄຸກຄານໄປ ລົ້ມແລ້ວລຸກ ແປວ່າ ທຸກຕ້ອງຊົນ ຈົນຕ້ອງສູ້. ຄຳໂບຮານສຸພາສິດວ່າ ລົ້ມແລ້ວຕ້ອງລຸກ ທຸກແລ້ວຕ້ອງສູ້. ລົ້ມແລ້ວລຸກ ທຸກແລ້ວສູ້. ຄັນບໍ່ສູ້ນີ້ບໍ່ໄດ້ເດ້. ຕ້ອງອົດທົນ ຕ້ອງສູ້ ຕ້ອງພາກພຽນ ຕ້ອງຂະຫຍັນທຳມາຫາກິນເນາະ. ລົ້ມແລ້ວຢ່າທໍ້ ເວລາຂຶ້ນຢ່າລົງ ເວລາລົງຢ່າທໍ້. ຄຳສຸພາສິດນີ້ພະອາຈານລິນທຳມັກເວົ້າ ເຮັດໃຫ້ຕົວເອງນັ້ນມີກຳລັງໃຈ ເພາະວ່າກຳລັງໃຈນີ້ສຳຄັນທີ່ສຸດ. ດັ່ງນັ້ນເຮົາສວດມົນພາວະນາ ການນັ່ງສະມາທິນີ້ກໍສຳຄັນ ເຮັດໃຫ້ໃຈຕົວເອງມີກຳລັງ ເຮັດໃຫ້ໃຈຂອງເຮົານັ້ນສະຫງົບ ເຮັດໃຫ້ໃຈຂອງເຮົານັ້ນບໍ່ຄິດ ຈິດຂອງເຮົາບໍ່ຄິດຫຼາຍ ຄິດ ມານັ່ງສະມາທິພາວະນານີ້ ໃຈມັນສະຫງົບ ສະຕິມັນສະຫງົບ ປັນຍາມັນຍ່ອມເກີດເນາະ. ເຮົາມານັ່ງພິຈາລະນາທົບທວນເບິ່ງແຕ່ລະມື້ ນັ່ງສະມາທິວ່າ ໂອ້ ທີ່ຜ່ານມາເຮົາເຄີຍເຮັດຜິດພາດອັນໃດແດ່ ທີ່ຜ່ານມາເຮົາເຄີຍເຮັດອັນໃດໄປແດ່ ທຳອັນໃດໄປແດ່ ເຮັດທຸລະກິດອັນໃດໄປແດ່ ທີ່ມັນບໍ່ສຳເລັດ ແລະ ທີ່ມັນສຳເລັດ. ເຮົາມານັ່ງພິຈາລະນາເບິ່ງວ່າ ສະມາທິເຮົາພິຈາລະນາວ່າ ໂອ້ ຊິເຮັດອັນໃດນໍ ທຸລະກິດມັນຊິປັງ ຊິເຮັດແນວທາງໃດນໍ ທຸລະກິດມັນຊິໄປຕໍ່ໄດ້ ຊິຫາເງິນແບບໃດນໍນີ້ ຊິຫາເຮັດແບບໃດນໍ ມານັ່ງພິຈາລະນາເບິ່ງ. ພໍນັ່ງພິຈາລະນາໄປເລື້ອຍໆ ສະຕິມັນມາ ປັນຍາມັນຍ່ອມເກີດ ຈິດມັນຄິດໄດ້ ຈິດມັນມີຫົນທາງອອກ. ສົມມຸດ ເອົ້າ ໂອ້ ເຮົາຕ້ອງໄປເຮັດອັນນັ້ນເຮັດອັນນີ້ເດ້ ຈຶ່ງໄດ້ເງິນໄດ້ຄຳ ເຮົາຈະຕ້ອງລົງມືເຮັດອັນນັ້ນເຮັດອັນນີ້ເດ້ ມັນຈຶ່ງປອດໄພແນ່. ຈິດໃຈພັດທະນາ ສະມາທິມັນເກີດ ປັນຍາມັນເກີດ ສະມາທິກໍໄດ້ ສະຕິກໍມີ. ເມື່ອມີສະຕິລະ ມັນໄດ້ໄຕ່ຕອງ ມັນໄດ້ຄິດ ມັນໄດ້ພິຈາລະນາແລ້ວ ຄວາມຜິດພາດນັ້ນມັນຈະມີໜ້ອຍ. ໂອກາດທີ່ຈະຜິດພາດມັນມີໜ້ອຍ ເພາະວ່າຫຍັງ? ເຮົາມີສະຕິ ເຮົາມີສະມາທິໃນການໄຕ່ຕອງ ໃນການພິຈາລະນາ ໃນການພິຈາລະນາ ເຮົາລົງມືເຮັດ ເຮົາລົງມືເຮັດດ້ວຍແຮງກາຍ ດ້ວຍແຮງໃຈ ທຸ່ມເທກັບໜ້າທີ່ວຽກງານທີ່ເຮົາເຮັດ ທຸລະກິດທີ່ເຮົາສ້າງມາ. ບໍ່ຊັ້ນ ຖ້າເຮົາເຮັດແຕ່ເລັກໆນ້ອຍໆ ກິນແລ້ວນອນ ກິນແລ້ວນອນ ໜີ້ສິນມັນກໍບໍ່ໝົດຈັກເທື່ອເດີ. ຝາກເປັນຂໍ້ຄິດຂໍ້ທຳເນາະ ແມ່ອອກເນາະ. ຝາກໃຫ້ແມ່ອອກ ພໍ່ອອກເພິ່ນ ຢ່າວ່າອາຈານຂໍຄຳແນະນຳແດ່ວ່າຊັ້ນ. ຂ້ານ້ອຍນີ້ເປັນໜີ້ເປັນສິນໜັກບ່າໜັກໄຫຼ່ຫຼາຍ ໜີ້ສິນມາກໍຫຼາຍຟ້າຫຼາຍປີ ບໍ່ຮູ້ວ່າຈັກປີໃດຊິໝົດຈັກເທື່ອ. ກໍເລີຍວ່າ ໂອ້ ກະຊັ້ນກະໃຫ້ຫັນປ່ຽນຈັ່ງໃດ ພະອາຈານກໍເປັນກຳລັງໃຈໃຫ້ທຸກຄົນນະ ຍ່ອມມີໜີ້ມີສິນ ຂະໜາດພະອາຈານເອງກໍຍັງມີໜີ້ມີສິນ ຂະໜາດພະກໍຍັງເປັນໜີ້ຢູ່ນະ ໜີ້ການສ້າງການສາ ໜີ້ອອກຕົນຍາດໂຍມ ໜີ້ເຂົ້າໜີ້ນ້ຳນີ້ ວ່າເປັນພະເປັນສົງນີ້ຕ້ອງມາລຸກມາສວດມົນພາວະນາເດ້. ບໍ່ແມ່ນກິນແລ້ວນອນເດ້ ລຸກມາສວດມົນພາວະນາ ປະຕິບັດທຳສະມາທິ ແຜ່ເມດຕາ ອຸທິດບຸນອຸທິດກຸສົນໃຫ້ເຈົ້າກຳນາຍເວນ ອຸທິດບຸນອຸທິດກຸສົນໃຫ້ກັບອອກຕົນຍາດໂຍມນະ ເຂົ້ານ້ຳເຂົ້າປາອາຫານນະ ເພິ່ນຖວາຍມາ ເຮົາກໍໄດ້ບຸນ ເພິ່ນກໍໄດ້ບຸນ ເຮົາກໍທົດແທນດ້ວຍການນັ່ງສະມາທິພາວະນາ ການສວດມົນ. ເປັນພະເປັນເຈົ້າກໍມີແຕ່ຫົນທາງດຽວນີ້ ພາວະນາ ພາວະນາ ພາວະນາຕົນເອງ ຝຶກຕົນເອງ ຂັດເກົາຕົນເອງ ໃຫ້ຕັດຂາດ ໃຫ້ເບົາບາງຈາກກິເລດຕັນຫາ ຄືຄວາມຢາກ ຄວາມໂລບ ຄວາມໂກດ ຄວາມຫຼົງ ຄວາມໂກດ ຄວາມຫຼົງ ຄວາມຢາກ ໃຫ້ມັນເບົາບາງລົງ ບໍ່ໃຫ້ມີຄວາມຢາກເກີນໄປ. ຫາກວ່າເຮົາມີຄວາມຢາກເກີນໄປນະ ເກີດຄວາມຢາກ ເກີດຕັນຫາ ເກີດຫຍັງຂຶ້ນມາແລ້ວ ຢູ່ທີ່ໃດມັນກໍມີແຕ່ຄວາມທຸກ ຢູ່ທີ່ໃດມັນກໍມີແຕ່ຄວາມການບຽດບຽນຊຶ່ງກັນແລະກັນ. ຫາກເຮົາມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ ສີ່ຢ່າງນີ້ ຢູ່ທີ່ໃດໃຈມັນກໍເບົາ ໃຈມັນກໍເຢັນ. ເພາະຫຍັງ? ເຮົາບໍລິຫານໃຈຂອງເຮົາເປັນ ບໍລິຫານຈິດບໍລິຫານໃຈເປັນ. ໜຶ່ງ ບໍ່ເກີດຄວາມບຽດບຽນຕໍ່ຜູ້ອື່ນ, ສອງ ບໍ່ເກີດຄວາມໂລບ, ສາມ ບໍ່ເກີດຕັນຫາ, ສີ່ ບໍ່ເກີດເຮັດໃຫ້ຈິດໃຈຕົວເອງນັ້ນເສົ້າໝອງ. ເປັນການນັ່ງສະມາທິພາວະນາ ພັດທະນາໃຈຂອງຕົວເອງໃຫ້ສູງ, ໃຫ້ສູງກວ່າຄົນປົກກະຕິ, ໃຫ້ສູງກວ່າຄົນທົ່ວໄປ. ເປັນຫຍັງຈຶ່ງວ່າໃຫ້ສູງ? ພັດທະນາຈິດໃຈຂອງຕົນເອງໃຫ້ມີຄວາມກ້າວກະໂດດສູງ, ມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ, ໃຫ້ຢູ່ໃນສິນ ໃຫ້ຢູ່ໃນທຳ. ຢູ່ໃນສິນໃນທຳແລ້ວ ຍ່ອມເກີດອານິສົງ ຍ່ອມເກີດຜົນ. ອານິສົງຜົນບຸນຈະຊ່ວຍໜູນນຳໃຫ້ຊີວິດນັ້ນດີຂຶ້ນ. ຫາກຜູ້ໃດບໍ່ອັນນັ້ນໄດ້ລອງເບິ່ງເດີ ທຳສະມາທິ ຕື່ນເຊົ້າມານັ່ງສະມາທິພາວະນາ, ຕົກແລງມານັ່ງສະມາທິພາວະນາ ສວດມົນ ບໍ່ເກີນ 3 ເດືອນ, ບໍ່ເກີນ 3 ເດືອນ ຊີວິດເຈົ້າປ່ຽນແນ່ນອນ. ຈາກຫຼັງມືເປັນຝ່າມື, ຈາກຝ່າມືເປັນຫຼັງມື. ໃຫ້ເຈົ້າເຮັດເບິ່ງ ແລະເຈົ້າຈະມີສະຕິ ແລະເຈົ້າຈະມີປັນຍາໃນການໄຕ່ຕອງ, ໃນການພິຈາລະນາເຫດການ, ໃນການພິຈາລະນາບັນຫາ, ໃນການພິຈາລະນາເລື່ອງລາວທີ່ມັນເກີດຂຶ້ນມາ. ບໍ່ວ່າຈະເປັນຄວາມທຸກ, ຄວາມສຸກ, ຄວາມລຳບາກຍາກຈົນ, ຄວາມທຸກข์ຂຶ້ນອື່ນໃຈອັນໃດກໍຕາມ. ນັ່ງສະມາທິພາວະນາ ພັດທະນາຈິດພັດທະນາໃຈ ໃຫ້ມັນຫຼຸດພົ້ນຈາກຄວາມທຸກ. ຫາກເຮົາມີຫຼຸດພົ້ນຈາກຄວາມທຸກຈິດທຸກໃຈແລ້ວ, ຈິດໃຈມັນກໍເບີກບານ, ຈິດໃຈມັນເບີກບານ ມັນກໍເປັນກຸສົນ. ມັນກໍເຮັດໃຫ້ເຮົາມີກຳລັງຕໍ່ສູ້, ມີກຳລັງແຮງທີ່ຈະເດີນກ້າວຂ້າມບັນຫາ, ເດີນກ້າວເດີນໜ້າຕໍ່ໄປເດີ ພໍ່ອອກແມ່ອອກເດີ. ດັ່ງນັ້ນ ພ້ອມພຽງກັນສວດມົນ ນະມັດສະການອາຈານ, ອາຈານຄູບາ ສະບາຍ ສວດມົນ. ເອົາຖ່ານໃສ່ເດີ ບັດນີ້ນະ ປິ່ນຖ່ານ. ຈົວມາໝົດແລ້ວບໍ່? ຍັງ. ຍັງຈົວໃດ? ຈົວຝົນ ຈົວມີ. ຈົວຝົນ ຈົວຈິມมี่ບໍ່? ຈົວອ້າຍ ບໍ່ທັນຕື່ນຫວາ? ຕື່ນແລ້ວຫວາ? ອໍ ສວດມົນເດີ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳ Dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. Namo tassa bhagavato arahato sammāsambuddhassa. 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 Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Sagge kāme ca rūpe girisikharataṭe cantali ປີ ຣະເຕ ຈະ ຄາເມ ຕະລຸວະນະກາເລ ເຄຫະວັນຕຸມມິ ເກເຕ ພົມມາ ຈະຍັນຕຸ ເທວາ ສະທັດຖະວິຣະສະເມ ຍັກຂັນທະປະນາຄາ ຕິດສັນຕາ ສັນທິເກຍັງ ມຸນິວະຣະຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັງ ພະທັນຕາ ທຳມະສະວະນະກາໂລ ອະຍັງ ພະທັນຕາ. ຍັບໄປ ຍັບໄປ. ສາທຸ ສາທຸ. ໂອກາສະ ໂອກາສະ ຂ້າພະເຈົ້າທັງຫຼາຍ ຂໍອາຣາທະນານິມົນອາຍັງເທບໄທ້ເທວະດາສິ່ງສັກສິດທັງຫຼາຍ ຈົ່ງລົງມາອະນຸໂມທະນາສວດມົນພາວະນາໃນຄັ້ງນີ້ກັບຂ້າພະເຈົ້າທັງຫຼາຍ. ຂໍໃຫ້ເທບໄທ້ເທວະດາທັງຫຼາຍ ຈົ່ງສະເດັດລົງມາອະນຸໂມທະນາສວດມົນປະຕິບັດທຳໃນຄັ້ງນີ້ດ້ວຍເຖີນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບາຫຸງ ສະຫັດສະ ອະພິນິມມິຕະສາວຸທັນຕັງ ອິເມ ຂະລັງ ອຸທິຕະໂຄຣະສະເສນະມາລັງ ດານາທິທຳມະວິທິນາ ສິດຖະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສະຫະຣັນຕິງ ໂຄຣັມປະນາລະວະກະມະກະມະທາຕະຍັກຂັງ ຄັນຕິສຸທັນຕະວິທິນາ ສິດຖະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງຄະສະວະລັງ ອະຕິອາທະພຸດທັງ ທາວາກິຈັກຂະມະສະເນວະ ສຸທາລຸນັນຕັງ ເອຕັມພຸດເສ ກະວິທິນາ ສິດຖະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອຸຄິຕະຄັກຂະມະຕິຫັດຖະສຸທາລຸນັນຕັງ ທາວັນຕິໂຍສະນະປະຈັງຄຸລິມາລະວັນຕັງ ອິດທິພິສັງອະທະມະໂນ ສິດຖະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກັດຕະວານະກັດຕະມຸດຕະລັງ ອິວະຄະພິລິຍາຈິດຈະຍາ ສຸດທາວະຈະນັງ ສະນະກະຍະມັນເຊ ສັນເຕນະໂສມະວິທິນາ ສິດຖະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກັດຕະວານະກັດຕະມຸດຕະລັງ ອິວະຄຳພິນິຍາຈິນຈະຍະທຸດທະວະຈະນັງ ສະນະກະຍະ ມັນເຊ ສັນເຕນະໂສມະວິທິນາ ສິດຖະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງວິຫາຍະມະຕິສັດຈະທະວາທະເກຕຸງ ວະທາພິໂຣປິຕະມະນັງ ອະຕິອັດຖະພຸດທັງ ປັນຍາປະທີປະສະລິໂຕ ສິດຖະວາ ມຸນິນ ໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທະພຸດຈະກັງ ວິພຸດທັງ ມະຫິດທິງ ພຸດເທນະເຖ ລະພຸດຈະເຄນະທຳມະ ຕິ ຕິໂພຊະເຄນະ ໂສຕາທະອັດທັງ ພັມມະວິສຸດທິ ໂສຕິເມທິ ປະກາພິທານັງ ຍານາຄະເຕນະ ວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ເອຕາປິ ພຸດທະໄຊຍະມັງຄະລະອັດຖະກະຖາ ໂຍ ວາຈະໂນ ຫິນະຫິເນ ສະລະເທ ມະທັນທີ ຫິຕະວານະເນກະວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະເມຍະ ນະໂຣ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປາລິນັງ ປູເຣນຕະວາ ປາລະມີ ສັບພະ ປັນໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫນຕຸເຕ ໄຊຍະມັງຄະລັງ. ນະໂມເມ ພຸດທະເຕຊະສາ ລັດຕະນັດຕະຍະທຳມິກາ ເຕຊະປະສິດທິປະສິດເທວາ ນາຣາຍະ ບໍລະເມສຸລາ ສິດທິ ບຣຳມາ ຈະ ອິນທາ ຈະ ຈະຕຸໂລກາ ກຳພີລະກະກາ ສະມຸດທາ ໂພຕຸງ ຄັງຄາ ຈະ ສະລະປະໄຊຍະປະສິດທິງ ພະວັນຕຸເຕ ໄຊຍະ ໄຊຍະ ທໍລະນິ ທໍລະນີ ອຸດທະທິ ອຸດທະທີ ນາທິ ນາທີ ໄຊຍະ ໄຊຍະ ກະກົນລະຕົນລະນິໄສ ນິໄລໄສ ເສນະເມນຸລາຊະພົນ ນໍລະສີ ໄຊຍະ ໄຊຍະ ກຳພີລະໂສພີ ນາເກນທະນາຄີ ປີສາຈະພູຕະກາລີ ໄຊຍະ ໄຊຍະ ທຸນນິມິດຕະໂລກີ ສິງຄີ ສຸດທາທານະມຸຂະຊາ ໄຊຍະ ໄຊຍະ ວະລຸນນະມຸຂາຍາຕາ ໄຊຍະ ໄຊຍະ ຈຳປາທິນາທະກຸລະກັນໂທ ໄຊຍະ ໄຊຍະ ກັດສະພົນນະຕຸລົງ ສຸກະລະພູຊົງ ສີຫາປຽປະທີປາ ໄຊຍະ ໄຊຍະ ວະລຸນນະມຸຂາຍາຕາ ສິຕະສິສາເສນາ ຣິປຸນນະໂສຕິນໍລະດີ ໄຊຍະ ໄຊຍະ ສຸຂາ ສຸຂາສີວິ ໄຊຍະ ໄຊຍະ ທໍລະນີຕະເລ ສັດທາສຸໄຊຍາ ໄຊຍະ ໄຊຍະ ທໍລະນີສັນຕິ ສັດທາ ໄຊຍະ ໄຊຍະ ມັງຄະລາລັນຍາປະວັກເກ ໄຊຍະ ໄຊຍະ ວະລຸນນະຍາເກ ໄຊຍະ ໄຊຍະ ລັກຂະເສສຸລະໂພຊະເຕຊາ ໄຊຍະ ໄຊຍະ ພຣາເມນທະກະນາ ໄຊຍະ ໄຊຍະ ລາຊາທິລາຊາໄຊ ໄຊຍະ ໄຊຍະ ປະລະວິງສາພັງ ໄຊຍະ ໄຊຍະ ອະລະຫັນຕັງ ປັດເຈກະພຸດທະສາວັງ ໄຊຍະ ໄຊຍະ ມະເຫສຸໂຣ ຫະໂຣ ຫະຣິນເທວາ ໄຊຍະ ໄຊຍະ ພຣາມາສຸລະໂຄ ໄຊຍະ ໄຊຍະ ນາໂຄ ວິລຸລະໂຄ ວິລຸປະໂຄ ຈັນທິມາລະວິ ອິນໂທ ຈະ ເວນະເຕໂຍ ຈະກຸເວໂລ ວະລຸໂນ ປິຈາຄິວາໂຍ ຈາປະສຸນນະໂຫ ກຸມາໂຣ ທະທະລະໂກ ອັດຖາລະສະມະຫາເທວາ ສິດທິຕາປະສາ ອັດຖະໂຍ ອິສິໂນ ສາວະກາ ສັບພະໄຊຍະລາໂມ ພະວັນຕຸເຕ ໄຊຍະທຳໂມ ຈະ ສັງໂຄ ຈະ ທັດສະປາໂລ ຈະ ໄຊຍະກັງ ເອເຕນະ ໄຊຍະເຕເຊນະ ໄຊຍະໂສດທິງ ພະວັນຕຸເຕ ເອເຕນະ ພຸດທະເຕເຊນະ ໂຫນຕຸເຕ ໄຊຍະມັງຄະລັງ ໄຊໂຍ ປີ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈະ ປາປິມະໂຕ ປະລາຊະໂຍ ອຸໂກສະຍົງ ໂພທິມັນເຕ ປະໂມທິຕາ ໄຊຍະຕະດາ ບຣຳມະກະນາ ມະເຫສິໂນ ໄຊໂຍ ປີ ສິລິມະໂຕ ອະຍັງ ມາຣັດສະ ຈະ ປາປິມະໂຕ ປະລາຊະໂຍ ອຸໂກສະຍົງ ໂພທິມັນເຕ ປະໂມທິຕາ ໄຊຍະຕະດາ ອິນທະກະນາ ມະເຫສິໂນ ໄຊໂຍ ປີ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈະ ປາປິມະໂຕ ປະລາຊະໂຍ ອຸໂກສະຍົງ ໂພທິມັນເຕ ປະໂມທິຕາ ໄຊຍະຕະດາ ເທວະກະນາ ມະເຫສິໂນ ໄຊໂຍ ປີ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈະ ປາປິມະໂຕ ປະລາຊະໂຍ ອຸໂກສະຍົງ ໂພທິມັນເຕ ທິ ສິກາ ສະຍັນທັດສະ ສົມບັນນະຄະນາ ມະເຫສິໂນ ສະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈຳປາ ພິມະໂຕ ປະລາຊະໂຍ ໂຄສະຍັງ ໂພທິມັນເດ ປະໂມທິຕາ ຊະຍັນທັດສະ ນາມະຄະນາ ມະເຫສິໂນ ສະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈຳປາ ພິມະໂຕ ປະລາຊະໂຍ ໂຄສະຍັງ ໂພທິມັນເດ ທິຕາ ສະຍັນທັດສະ ສະຣັມມະຄະນາ ມະເຫສິໂນ ສະຍັນໂຕ ໂພທິຍາ ມູເລ ສະກະຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ສີເສ ປິປຸກຄະເລ ອະພິເສເກ ສັບພະພຸດທານັງ ອາຄະພັນໂຕ ປະໂມທະຕິ ສຸນະຄັນຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິນທັງ ບຳມະຈາ ທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດວານະ ລະພັນຕະເຖ ປະທັກຂິເນ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດທັສສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ເຣເຣ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດທັສສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ເຣເຣ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດທັສສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ເຣເຣ. ຂ້າພະເຈົ້າ ຂໍຕັ້ງຈິດອະທິຖານ ນ້ອມລະນຶກເຖິງ ຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ, ຄຸນບິດາມານດາ, ຄຸນຄູບາອາຈານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ລວມລົງມາເປັນສະມາທິ. ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ພຸດໂທ ພຸດໂທ. ນັ່ງສະມາທິເດີ ຈົວເດີ. ອາຈານໄປເອົາເຄື່ອງມາໃຫ້ເຂົາເຈົ້າກ່ອນ. ນັ່ງສະມາທິ ນັ່ງສະມາທິເດີ. ຫຼັບຕາລົງ ຫຼັບຕາລົງ. ຫຼັບຕານັ່ງສະມາທິລູກ ດຽວຕ້ອງໃຫ້ຈິດສົ່ງອອກນອກ ສົ່ງອອກນອກ. ເພິ່ນລົມຫຍັງເລື່ອງຂອງເພິ່ນ ຕາຢ່າເບິ່ງ ຫູຢ່າຟັງເພິ່ນ ຕິດຕາມລົມຫາຍໃຈຢ່າງດຽວ. ຢ່າໄປຟັງເພິ່ນ ຢ່າງວອກພຸ້ນວອກພີ້ ຈິດຢູ່ກັບມັນນັ້ນຢ່າງດຽວ. ຫາຍໃຈເຂົ້າເລິກໆ ກໆ ລົມຫາຍໃຈເຂົ້າເລິກໆ. ເຮັດຈິດເຮັດໃຈໃຫ້ສະຫງົບເດີ້ ລຸກເອນລຸກຈົວ ຫຼັບຕາລົງເບົາໆ ຫາຍໃຈເຂົ້າເລິກໆ ຫາຍໃຈອອກຍາວໆ ຫາຍໃຈເຂົ້າພຸດ ອອກໂທ ພຸດ ໂທ ພຸດ ໂທ ພຸດ ໂທ. ໃຫ້ເຮົາພິຈາລະນາເບິ່ງຮ່າງກາຍຂອງເຮົານີ້ ຮ່າງກາຍຂອງເຮົານີ້ມັນມີຫຍັງແດ່? ມັນເຕັມໄປດ້ວຍທີ່ສິ່ງທີ່ບໍ່ໜ້າເພິ່ງປາດຖະໜາ. ພິຈາລະນາເບິ່ງຕາ ໃນດວງຕາຂອງເຮົາມັນມີຫຍັງ? ມັນມີຂີ້ຕາ, ນ້ຳຕາ, ເມື່ອມັນເກາະມັນກ້ອນກັນກໍເປັນຂີ້ຕາອອກມາ. ພິຈາລະນາຫູ, ຫູຂອງເຮົານີ້ມັນຟັງແລ້ວ ຂ້າງໃນມັນມີຫຍັງ? ມັນມີຂີ້ຫູ ທີ່ມັນເປັນກ້ອນຂ້າງໃນ ມີແຕ່ສິ່ງທີ່ບໍ່ໜ້າເພິ່ງປາດຖະໜາ. ພິຈາລະນາດັງ, ດັງຂອງເຮົານີ້ທີ່ວ່າມັນງົດມັນງາມ ທີ່ຄົນຫຼາຍຄົນຫຼົງກັນຢູ່ນີ້ ໃນດັງນີ້ມັນມີຫຍັງ? ມີຂີ້ມູກ, ມີນ້ຳມູກ, ນ້ຳເຍື້ອ ເປັນສິ່ງທີ່ສົກກະປົກ. ພິຈາລະນາເບິ່ງເນື້ອໜັງມັງສັງຂອງເຮົາ, ພິຈາລະນາເບິ່ງກາຍເນື້ອຂອງເຮົານີ້ ເມື່ອເຖົ້າແກ່ຊະລາກັນມາແລ້ວ ມັນກະຫ່ຽວ ມັນກະແຫ້ງ, ຜິວພັນທີ່ເຄີຍຜ່ອງໃສ ເມື່ອຍາມໄວຜ່ານໄປ ເຖົ້າແກ່ສູ່ຊະລາ ມັນເຮັດໃຫ້ເນື້ອໜັງມັງສັງເຫື່ອຫ່ຽວລົງໄປ ບໍ່ເປັນໜ້າສິ່ງທີ່ປາດຖະໜາ. ຫູ, ຕາ, ດັງ, ລີ້ນ, ເຮົາພິຈາລະນາເບິ່ງລີ້ນຂອງເຮົາ. ຕອນນີ້ເຮົາຍັງກິນແຊບ, ຕອນນີ້ຍັງໜຸ່ມຍັງນ້ອຍກິນແຊບ, ແຕ່ພໍເມື່ອໃດລີ້ນມັນຮັບລົດຊາດບໍ່ໄດ້, ມັນກະເປັນໄປຕາມການເວລາ. ກາຍ, ສັງຂານ, ວິນຍານ, ຈິດໃຈຂອງເຮົານີ້ ໃຫ້ພິຈາລະນາເບິ່ງ. ຫາຍໃຈເຂົ້າພຸດ, ຫາຍໃຈອອກໂທ, ແລ້ວກະຄິດຕຶກໄຕ່ຕອງ. ເອົາຈິດທີ່ເປັນສະມາທິນັ້ນພິຈາລະນາ ສິ່ງທັງຫຼາຍທັງປວງທີ່ມັນຕັ້ງຢູ່ໃນສັງຂານຮ່າງກາຍນີ້ ມັນແມ່ນຕົວ ມັນແມ່ນຕົນຂອງເຮົາບໍ່? ໃຫ້ພິຈາລະນາໄປເຖິງທຳມະຊາດ, ມັນເປັນໄປຕາມທຳມະຊາດ, ມັນເປັນໄປຕາມກົດເກນຂອງທຳມະຊາດ. ຮ່າງກາຍຂອງເຮົາຕັ້ງຢູ່ ດຳເນີນໄປ, ມີເກີດ, ມີແກ່, ມີເຈັບ, ມີຕາຍ, ໃຫ້ພິຈາລະນາເບິ່ງ. ລ້ວນແລ້ວທຸກສິ່ງທຸກຢ່າງ ມັນເປັນໄປຕາມທຳມະຊາດ. ສິ່ງທີ່ເຮົາມີ, ສິ່ງທີ່ເຮົາຫາມາໄດ້, ມື້ໃດມື້ໜຶ່ງ, ບໍ່ມື້ໃດມື້ໜຶ່ງມັນກໍສະຫຼາຍຫາຍໄປ. ຈົ່ງພໍໃຈໃນສິ່ງທີ່ຕົນມີ, ຈົ່ງພໍດີໃນສິ່ງທີ່ຕົນໄດ້, ແລ້ວໃຈເຮົາຊິບໍ່ເປັນທຸກ. ຫາກເຮົາຢາກໄດ້ເກີນໄປ, ໃຈກໍເປັນທຸກ. ຫາກເຮົາບໍ່ຢາກໄດ້ເລີຍ, ໃຈກໍເປັນທຸກ. ເພາະວ່າຫຍັງ? ສັງຄົມປັດຈຸບັນຕ້ອງໝູນວຽນໄປຕາມທຳມະຊາດ. ຄຳວ່າທຳມະຊາດ, ທຳມະຊາດກໍຄືທຳມະຊາດ. ທຳມະຊາດຂອງຊີວິດມະນຸດເຮົາ ທີ່ໃຊ້ໃນການສັງຄົມປັດຈຸບັນນີ້ ມັນໝູນວຽນໄປ, ໝູນວຽນໄປ. ທີ່ພະພຸດທະເຈົ້າເພິ່ນຕັດວ່າທຳມະຊາດຂອງຊີວິດ ມັນເປັນທຳມະດາ. ເມື່ອໂລກປ່ຽນໄປ, ມະນຸດປ່ຽນໄປ, ມັນເປັນທຳມະຊາດຂອງມະນຸດທີ່ມັນມີໝູນວຽນປ່ຽນແປງ. ເຮັດຈັ່ງໃດເຮົາຈຶ່ງປັບຕົວເຂົ້າກັບທຳມະຊາດໄດ້? ສັງຄົມທີ່ມັນປ່ຽນໄປກໍເປັນທຳມະຊາດຂອງມະນຸດ. ເມື່ອເຮົາມັນປ່ຽນໄປແລ້ວ, ເຮົາປັບຕົວແນວໃດໃຫ້ມັນເຂົ້າ? ເຮົາພິຈາລະນາເບິ່ງວ່າ ໂອ້ ສິ່ງທັງຫຼາຍທັງປວງມັນເກີດຂຶ້ນມາແລ້ວ, ມັນເປັນແນວນັ້ນ, ມັນເປັນແນວນີ້. ເຮົາຕ້ອງປັບ, ເຮົາຕ້ອງປ່ຽນແນວໃດໃຫ້ເປັນໄປຕາມທຳມະຊາດ? ສົມມຸດ ໜໍ່ໄມ້ທີ່ມັນເກີດຂຶ້ນໃນສຸມໄຜ່ ມັນເຕີບໂຕຂຶ້ນມາ, ມັນກໍຕ້ອງປັບປ່ຽນແປງໄປຕາມໝູ່, ປ່ຽນແປງໄປຕາມບໍລິວານຂອງມັນ, ປ່ຽນແປງໄປຕາມຮູບແບບຂອງມັນ. ໃຫຍ່ເຕີບໂຕຂຶ້ນມາ, ມັນມີບ້ອງ, ມັນມີໄຜ່, ມັນມີລຳ, ມັນມີສຸມ, ຊາດຂອງມັນ. ເຮົາກໍຄືກັນ, ມະນຸດເຮົາກໍຄືກັນ. ພິຈາລະນາເບິ່ງ, ໂອ້ ສິ່ງທັງຫຼາຍທັງປວງທີ່ຕັ້ງຢູ່ໃນປັດຈຸບັນນີ້, ສິ່ງທີ່ເຮົາເຄີຍເຮັດມາ, ສິ່ງທີ່ເຮົາເຄີຍທຳມາ, ມັນມີອັນໃດຜິດ, ມັນມີອັນໃດພາດ, ມັນຕ້ອງມີອັນໃດແກ້ໄຂ, ມັນຕ້ອງມີອັນໃດປັບໂຕ. ຈາກທີ່ເຄີຍດື້, ຈາກທີ່ເຄີຍຊົນ, ຈາກທີ່ເຄີຍຫຍອກກັນ, ຈາກທີ່ເຄີຍບໍ່ຟັງຄວາມ, ເຂົ້າມາບວດແລ້ວ ພິຈາລະນາເບິ່ງ, ໂອ້ ເຮົາຕ້ອງປ່ຽນ, ເຮົາຕ້ອງປັບເດ້. ຊິຢູ່ແນວໃດໃຫ້ຢູ່ນຳໝູ່ນຳຄູ່ໄດ້? ຊິເຮັດຈັ່ງໃດໃຫ້ຢູ່ໃນໝູ່ຄະນະໄດ້? ຕ້ອງຢູ່ໃນສິນໃນທຳເດ້ລູກເດີ. ຢູ່ໃນສິນໃນທຳນີ້ ຢູ່ໃສກໍຢູ່ໄດ້, ໄປທາງໃດກໍຢູ່ໄດ້, ເພາະວ່າຂໍ້ສິນຂໍ້ທຳວິໄນຂອງພະພຸດທະເຈົ້າອັນດຽວກັນໝົດ. ບໍ່ວ່າເຈົ້າຈະເປັນຄົນນ້ອຍຄົນໃຫຍ່ ເປັນຜູ້ໃຫຍ່ຜູ້ນ້ອຍ ເປັນຄົນແບບໃດກໍຕາມ ຄົນດີຄົນຊົ່ວກໍຕາມ ຫາກເຈົ້າເຂົ້າມາບວດແລ້ວ ມາບວດມາຢູ່ໃນສິນໃນທຳແລ້ວ ມີສິນອັນດຽວກັນທີ່ໄດ້ປະຕິບັດ. ຫາກມີສິນແລ້ວ ເຈົ້າເຮັດຫຍັງ ເຈົ້າທຳຫຍັງ ມັນກໍບໍ່ຜິດບໍ່ພາດ ມັນກໍບໍ່ເຮັດໃຫ້ຜູ້ໃດເດືອດຮ້ອນ. ເພາະຫຍັງ? ເຮົາມີສິນມີທຳ ມີສິນຢູ່ໃນຕົວ ມີທຳຢູ່ໃນໃຈ. ສິນນຳກະທຳບຸນ ສ້າງນຳກະທຳບຸນ ດ້ວຍການສວດມົນພາວະນາ ຮັກສາສິນພາວະນາໄປ ໃຫ້ເກີດອານິສົງໃນຈິດໃນໃຈ. ເມື່ອມັນເກີດແລ້ວ ພັດທະນາແລ້ວ ໃຈເຮົາສູງແລ້ວ ເມື່ອມີສິ່ງໃດສິ່ງໜຶ່ງມາກະທົບ ເມື່ອມີສິ່ງໃດສິ່ງໜຶ່ງມາກະທົບທາງຕາ ມັນກໍເສີຍປ່ອຍວາງໄດ້. ກະທົບທາງຫູ ມັນກໍວາງເສີຍອຸເບກຂາ. ກະທົບທາງຕາ ທາງຫູ ທາງລີ້ນ ທາງກາຍ ທາງໃຈ ຄືອິນຊີທັງຫົກ ມັນຍ່ອມວາງເສີຍອຸເບກຂາໄດ້. ເຮົາພັດທະນາພິຈາລະນາໄປເລື້ອຍ ເຮັດໃຈໃຫ້ສະຫງົບ ຢ່າຫຍອກກັນເດີ ທຳໃຈໃຫ້ສະຫງົບ ຕັ້ງສະຕິ ຕັ້ງສະຕິ ໃຫ້ມີສະຕິ ຝຶກສະຕິຕົນເອງ. ດັ່ງນັ້ນ ພະອາຈານຊິງົດໃຊ້ສຽງ ດັ່ງນັ້ນ ທຳສະມາທິເດີ. າຍສັດໃຫຍ່ທັງຫຼາຍ. ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຈີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກັດຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເຖີດ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ